ສຳລັບມື້ນີ້ກໍເລື່ອນຝາກເຄື່ອງລູກຄ້າໜຶ່ງມື້ເດີ້ ຊິມາເຮັດສີລົດໃຫ້ມັນແລ້ວ ແລ້ວກໍຊິໄດ້ໄປປະກອບຈັກເທື່ອແດ່. 3 ເດືອນແລ້ວບໍ່ແລ້ວຈັກເທື່ອ. ສຳລັບຄັນນີ້ຍັງເປັນຊິ້ນເປັນງານຢູ່ເນາະ. ເຮົາກໍຊິມາລົງແລັກເກີ 2K ເພາະວ່າເຮົາຈະເຮັດສີແລ້ວຮຽບຮ້ອຍແລ້ວ ເປັນທູໂທນຂຽວທອງເດ້. ນີ້ມີເລີຍທີ່ຕິດຕາມກັນມາແຕ່ລະຄລິບຫັ້ນແຫຼະ. ດຽວຄລິບນີ້ຊິມາລົງແລັກເກີ ແລ້ວກໍພ້ອມເອົາໄປປະກອບກັບຊ່າງແລ້ວເນາະ. ໂອເຄ ເຮົາໃຊ້ກໍຄືເກົ່າ ຊາມູໄລເນາະ ຈະເປັນໂຕ 2K ເດີ້ ມັນຊິມີ 1K ກັບ 2K ທີ່ເຮົາໃຊ້ຊິເປັນ 2K ເດີ້. 2K ນີ້ເວລາເຮົາເໜັບຫົວມັນແລ້ວນີ້ ມັນສີດໄດ້ແຕ່ມື້ສອງມື້ເນາະ ຄັນປະໄວ້ກາຍສອງມື້ແລ້ວມັນແຂງ ເຂົ້າໃຈບໍ່? ຖ້າຄົນທີ່ຊື້ໄປກໍສີດໃຫ້ມັນເບິດໃນຮອບດຽວ ນີ້ ໃຫ້ມັນເປັນຊິ້ນງານໃຫ້ມັນແລ້ວບາດດຽວຈັ່ງຊີ້ເລີຍ ແລ້ວຈຶ່ງເອົາມາສີດ. ບໍ່ແມ່ນວ່າເຮັດຊິ້ນນີ້ແລ້ວ ແລ້ວສີດຊິ້ນນີ້ກ່ອນ ມື້ອື່ນມາ ມື້ຮືມາ ແຂງ ສີດບໍ່ໄດ້ເນາະ. ເຮົາຕ້ອງເຮັດໃຫ້ມັນແລ້ວແບບນີ້ບາດດຽວ ແລ້ວຈຶ່ງມາສີດບາດດຽວ ເພາະວ່າມັນໃຊ້ໄດ້ແຕ່ສອງມື້. ໂອເຄ ສີດໄລ່ຄວາມເງົາໄປເລື້ອຍ ເຮົາຊິລົງຢູ່ປະມານສອງສາມຊັ້ນ ຈົນກວ່າສີມັນຊິເບິດພຸ້ນແຫຼະ. ຕອນນີ້ກໍລົງໄປເລື້ອຍເນາະ ລົງເທົ່າທຸກຈຸດເທົ່າທີ່ເຮົາຊິສີດເຂົ້າໄດ້ແຫຼະ. ແຕ່ຢ່າສີດຈຶ້ງຫຼາຍເດີ້ ສີດແບບແປບໆປາຍໆ. ນີ້ຮອບທີໜຶ່ງຜ່ານໄປ ສີກຳລັງເຊັດໂຕເນາະ. ຍັງເງົາຊ່ຳໆເລີຍ. ຮອບແລກ ຮອບແລກ ດຽວຖ້າມັນເຊັດໂຕເຂົ້າເນື້ອດຽວແລ້ວ ມັນກໍຈະບໍ່ເປັນມັນໆຈັ່ງຊີ້ເນາະ. ມັນຈະເປັນເງົາເລີຍ. ດຽວນີ້ຮອບແລກຊື່ເດີ້ ດຽວມາເບິ່ງຮອບສອງກັບຮອບສາມວ່າຊິເງົາຊ່ຳໃດບາດຕອນແລ້ວນະ. ລົງສຳເລັດແລ້ວເນາະ ນີ້ກຳລັງຊິແຫ້ງ ກຳລັງຊິເຊັດໂຕ ເງົາໆຈັ່ງຊີ້ເລີຍ. ຝາກຕິດຕາມແດ່ ດຽວໄປປະກອບງານຕໍ່ໄປ. ງານທີສີ່ກໍຖືວ່າຈົບຊ່ຳນີ້ລະ. ຂອບໃຈລຸ້ນທີ່ຕິດຕາມບັກໂຈເກີດ້ວຍກັນ ດຽວເຈີກັນຕອນປະກອບ.